ສະບາຍດີ ສະບາຍດີ. ຕອນນີ້ຝຣັ່ງປອມຊິໄປຂຶ້ນພູ. ບໍ່ມີຫຍັງເລີຍທຸກຄົນ ບໍ່ມີຫຍັງເລີຍ ວ່າຊິລອດຫຼືບໍ່ເນາະ. ມີແຕ່ກະເປົາເຄື່ອງກັບເຕັນນະ ໄປແບບທີ່ແບບວ່າບໍ່ໄດ້ກຽມພ້ອມຫຍັງນະ ກະຈັບເຄື່ອງໃສ່ກະເປົາສ່ຳພໍ ແຕ່ຄິດວ່າບໍ່ຮູ້ວ່າສະຖານະການມັນຊິເປັນແບບໃດ. ແຕ່ສະພາບຕອນກາງເວັນນີ້ຮ້ອນແນ່ນອນ ແຕ່ກາງຄືນນີ້ນະຈະເຢັນ ຫຼືວ່າຄັນໜາວ. ສະນັ້ນແລ້ວສິ່ງທີ່ກຽມໃຫ້ພ້ອມທີ່ສຸດກໍຄືການປັບສະພາບແວດລ້ອມ ປັບອຸນຫະພູມໃນຮ່າງກາຍເຮົານີ້ແຫຼະ ກ່ອນທີ່ຈະຈົບພາລະກິດທຸກຄົນ. ໄປ ຊີໂຣວິນ. ທາງຜ່ານ ສຸດຍອດເລີຍທຸກຄົນ. ສຸດຍອດ. ຄືຊິຕັດສິນໃຈກັບນີ້ກະຍາກ ຊິໄປຕໍ່ກະລຳບາກ ໄປຕໍ່ກະລຳບາກ. ມາພໍ້ໝ່ອງຍາກທີ່ສຸດໃນຊີວິດອີກຈຸດໜຶ່ງ ແຕ່ມັນຈະຕ້ອງຜ່ານໄປໃຫ້ໄດ້ ຈະຕ້ອງຫາວິທີຜ່ານໄປ. ເປົ້າໝາຍມີໄວ້ໃຫ້ພຸ່ງຊົນ ອຸປະສັກມີໄວ້ໃຫ້ຜ່ານ. ມາທາງໃໝ່ ໄປທາງອື່ນ ຂຶ້ນຜາພວງ ລວງໄປຜາພວງ ລວງໄປ ທຸກຄົນ ບໍ່ໜ້າເຊື່ອວ່າຊິຂຶ້ນມາໄດ້. ວັດໃຈ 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 ສຸດຍອດ. ທຸກຄົນ ວັດໃຈດີ ທົດສອບຈິດໃຈ ທົດສອບຈິດໃຈແຮງເລີຍທຸກຄົນເດີ. ມານີ້ຄືວ່າສຸດຍອດໄດ໋ທຸກຄົນ. ພູບາຈຽງທຸກຄົນ ກວ່າຊິມາຮອດ. ຖ້າໝູ່ມານຳນີ້ໄຫ້ແນ່ນອນ ບອກໄດ້ເລີຍ ໄຫ້ແນ່ນອນ. ມີຫຼານຫຼາຍຫຼານແຮງ. ທຸກຄົນ ຫີນປູນ ຫີນພູໄຟລະເບີດ. ອັນນີ້ອ້ອມພູບາຈຽງນະທຸກຄົນ. ທຸກຄົນ ຂາດຄືດວງ. ວິວແມ່ນ້ຳເຊ. ຜ່ານຊອກຜາຂຶ້ນມາ ພູບາດານທີເທົ່າໃດແດ່ ແຕ່ຍັງບໍ່ທັນຮອດຈອມ.